ກອງບັນຊາການ ປກສ ເມືອງວຽງໄຊ ແຂວງຫົວພັນ ຈັດພິທີປະກາດກົງຈັກການຈັດຕັ້ງຂັ້ນກະຊວງຄຸ້ມຄອງ ຂຶ້ນໃນວັນທີ 14 ພະຈິກ 2025 ນີ້ ຢູ່ທີ່ສະໂມສອນຂອງຕົນ ໂດຍເປັນກຽດເຂົ້າຮ່ວມຂອງທ່ານພັນເອກ ອຳພອນ ພັນມະຈັນ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ທ່ານ ສິງພອນ ທິດສະຫວັນ ຮອງປະທານຄະນະກຳມະການປົກຄອງເມືອງວຽງໄຊ, ມີບັນດາຄະນະພັກ, ຄະນະບັນຊາ ຕະຫຼອດຮອດນາຍ ແລະ ພົນຕຳຫຼວດເມືອງວຽງໄຊເຂົ້າຮ່ວມ. ໃນພິທີ ພັນໂທ ສາຍພອນ ຍົດທະວີໄຊ ຮອງຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ເລກທີ 2856 ລົງວັນທີ 3 ຕຸລາ 2025 ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ. ໃນນີ້ໄດ້ຕົກລົງແຕ່ງຕັ້ງພັນໂທ ເຟືອງມາລາ ກຽນຫອມສົມບັດ ແລະ ພັນໂທ ເຜີຍ ອິນທະວົງ ເປັນຮອງຫົວໜ້າກອງບັນຊາການ ປກສ ເມືອງວຽງໄຊ, ສ່ວນຫົວໜ້າ ແລະ ຮອງທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ. ໂອກາດນີ້ ພັນເອກ ອຳພອນ ພັນມະຈັນ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່, ພ້ອມທັງໄດ້ເນັ້ນໜັກໃຫ້ບັນດາສະຫາຍຕື່ມວ່າ ການແຕ່ງຕັ້ງໃນຄັ້ງນີ້ກໍຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ພ້ອມທັງເປັນການປັບປຸງລະບົບກົງຈັກການນຳພາບັນຊາໃຫ້ມີຄວາມໜັກແໜ້ນເຂັ້ມແຂງ, ພ້ອມທັງໃຫ້ທິດຊີ້ນຳ ໃຫ້ເອົາໃຈໃສ່ນຳພາບັນຊາຈັດຕັ້ງປະຕິບັດວຽກງານດ້ານຕ່າງໆ, ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ ໃນການປະຕິບັດພາລະບົດບາດໜ້າທີ່ ແລະ ຂອບເຂດສິດຂອງຕົນ, ເອົາໃຈໃສ່ປັບປຸງແບບແຜນນຳພາ ແລະ ວິທີເຮັດວຽກໃຫ້ທັນສະໄໝ, ໂດຍປະຕິບັດຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ເອົາໃຈໃສ່ແກ້ໄຂບັນດາປາກົດການຫຍໍ້ທໍ້ພາຍໃນເມືອງໃຫ້ມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍນັບມື້ນັບດີຂຶ້ນເລື້ອຍໆ.